ລົດຕູ້ສະຕາແລັກ ຈັກທຳມະດາ ຈັກດີ ແອເຢັນ ເອກະສານຄົບ ສະພາບເດີມໆເລີຍ ບໍ່ຕຳບໍ່ປີ້ນ ລະບົບລັອກປະຕູຍັງໄດ້ເບິດ ເຫັນບໍ່? ຈັກດີ ແອເຢັນເດີ ຕາປະໂລງາມ ເບິ່ງ ຕິດຈັກໃຫ້ເບິ່ງເລີຍຊະ ລະບົບຍັງດັງຕ່ອງໆແຕ່ງໆຢູ່ເນາະ. ເປີດແອເລີຍ ເປີດໄຟເລີຍ ໄຟເພດານໄດ້ເບິດເນາະ ໄຟຕາ ແກດັງ ເດີມໆເດີ ລົດນີ້ເດີ ບໍ່ໂດກບໍ່ຫຍັງເລີຍ ເຫັນບໍ່? ຍັງງາມໆເລີຍ ລະບົບລັອກປະຕູ ເຫັນບໍ່? ລະບົບລັອກປະຕູໄດ້ເບິດ. ນີ້ ສີນີ້ກໍບໍ່ງາມຫຼາຍ ບໍ່ຂີ້ຮ້າຍຫຼາຍ ຢາງກໍຍັງງາມໆເດີ ເປັນແມັກຕຸ້ຍ ນັອດ 22. ນີ້ ສີກໍປະມານນີ້ ຈັກດີ ແອເຢັນເດີ ລົດນີ້ເດີ. ເບິ່ງທາງລຸ່ມເດີ ເປັນແນວໃດ? ອໍ ທາງລຸ່ມກໍຍັງເດີມຢູ່ເດີ ລົດລະດັບນີ້ເດີມປານນີ້ສຸດຍອດ ໄຟຫູໄຟຕາກໍຍັງງາມ. ອັນນີ້ເປີດແອຢູ່ເດີ ນີ້ເດີ ຍັງງຽບກິບ ຈັກນີ້ຂີ່ປານໃດ ຂີ່ຮ້ອນປານໃດຍັງງຽບ. ປະຕູເລື່ອນນີ້ກໍເປີດຄ່ອຍໆກໍໄດ້ ນີ້ ກໍທາງໃນນີ້ອະນາໄມ ເຕີມກໍງາມເລີຍລະ ໄຟເພດອກເພດານ. ອັນນີ້ຕິດຈັກເປີດແອຢູ່ເດີ ນີ້ເດີ ປະຕູແຈບໄປເດ້ນີ້ ປິດຄ່ອຍໆນີ້ກໍແຈບລະ. ງາມໆເລີຍ ຢາງກໍຍັງໂອເຄເລີຍນະ. ຕິດຈັກເປີດແອຢູ່ໄດ໋ນີ້ ຈັກນີ້ 100 ເດີ ຈັກນີ້ເດີ. ເບິ່ງ ເປີດຈັກນີ້ກ່ອນ ແອເຢັນຈຽບ ເບິ່ງພຸ້ນ ເປີດແອເຢັນຈຽບ. ເບິ່ງດູຈັກເປັນແນວໃດ. ເປັນປີ 1999 ເລກຈັກເລກຖັງ ຂອງເບິດ ຈັກເດີມເດີ ຈັກສະອາດ ຈັກກໍຖືວ່າໂອເຄເລີຍລະ ຈັກດີ ແອເຢັນນະ. ຈຸດປຽກກ່ອນ ເພາະມັນເຢັນ ລະບົບພັດລົມໄດ້ເບິດ. ເອົາ ເປີດແບ່ງປັນ ປັນເອົາຕອນນີ້ ລາຄາກໍບໍ່ແພງເນາະ. ເອົາແອຄວາມມັນເຢັນນະ ເຢັນຈຽບເລີຍ.